ເອົາ ພີ່ນ້ອງເອີຍເນາະ ມາລຸ້ນເບິ່ງນຳກັນ. ເອົາມືປິດກ້ອງໄວ້ກ່ອນເນາະ. ໜຶ່ງ ສອງ ວັບ ນັ້ນເດ້. ວ້າໂທ້ ແລ້ວກະເຫັນ FC ເພິ່ນເມັ້ນມາຖາມຫຼາຍຄູ່ຫຼາຍຄົນຢູ່ ພີ່ນ້ອງເອີຍເນາະ. ຖາມເລື່ອງອັນຫ້ອງນ້ຳໃນດອງ ຫ້ອງນ້ຳໃນດອງມີຢູ່ບໍ່? ບໍ່ມີເດ້ ບໍ່ມີຫ້ອງນ້ຳ ບໍ່ມີຫຍັງນະ. ທ່ານບໍ່ເວົ້າແລ້ວ. ພີ່ນ້ອງເອີຍເນາະ. ແລ້ວອັນ ຂໍອະນຸຍາດ ບັດເຮົາອັນ ປວດເບົາປວດຫຍັງໄດ້ຊະ ປ່າຫຍັງກໍບໍ່ມີ. ປວດເບົາກໍອອກພຸ້ນແຫຼະ ອອກທົ່ງຖືສຽມອອກ ພຸ້ນບໍ່? ທົ່ງນາພຸ້ນບໍ່? ທົ່ງນາ ບໍ່ໄດ້ຖືສຽມອອກກາງຄືນພຸ້ນແຫຼະ. ກາງເວັນກໍເພື່ອຊິດີຮອດດອນກໍພໍດີ. ດອນກໍດອນໄກພຸ້ນ. ເອົາ ພີ່ນ້ອງເນາະ ເປີດພາບມາມື້ນີ້ ພີ່ນ້ອງເອີຍ ຢູ່ທີ່ເຮືອນແມ່ດອງເພິ່ນ ພີ່ນ້ອງເນາະ. ກະວ່າຊິມາເບິ່ງຂັ້ນໄດ ພີ່ນ້ອງເອີຍ. ທາງພໍ່ກະຫາກັບມາ ພີ່ນ້ອງເນາະ ຫາກັບມາແຕ່ເຊໂນວ່າຊັ້ນເນາະ. ທາງພີ່ເຮັດຖ້າແຫຼະ ພີ່ນ້ອງເອີຍ. ເອົາ ຈັ່ງໃດກະດຽວມາເບິ່ງນຳກັນ ພີ່ນ້ອງເອີຍ ຝີມືເພິ່ນເນາະ. ຄືວ່າລາວກໍເປັນຊ່າງໄມ້ຜູ້ໜຶ່ງຢູ່ແຫຼະ ພີ່ນ້ອງເອີຍເນາະ. ທາງພໍ່ອັນບໍ່ສົງກໍໄດ້ ຫຼືວ່າທາງຕາດອງເພິ່ນເນາະ. ເອົາ ຈັ່ງໃດກໍໄດ້ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພໍ້ກັບທາງນ້ອງຫຼ້າອີກເດີ ພີ່ນ້ອງເອີຍ. ກໍຄືມື້ເຊົ້ານີ້ ພີ່ນ້ອງເອີຍເນາະ ທາງພໍ່ເພິ່ນກໍໄດ້ເຂົ້າໄປເຊໂນເນາະ ໄດ້ເຂົ້າໄປອັນ ເຮັດບັດ ເຮັດບັດ ພີ່ນ້ອງເອີຍເນາະ ເຮັດບັດ ເອົາໄວ້ແຜ່ບຸນນີ້ແຫຼະເນາະ. ເຮັດບັດໃຫ້ກັບທີມງານຢູທູບເບີ ພີ່ນ້ອງເອີຍ ແລ້ວກໍຫຼາຍໆຄົນເນາະ ແຂກຜູ້ທີ່ສຳຄັນ ພີ່ນ້ອງເອີຍເນາະ. ດຽວບັດນັ້ນນ້ອງຫຼ້າຊິອ່ານໃຫ້ແມ່ໆ FC ຟັງນຳກັນເນາະ ວ່າມີໃຜແດ່ ໃຜແດ່ ພີ່ນ້ອງເອີຍ ຄົບຄົນບໍ່ ມີໃຜແດ່ເນາະ ລືມໃຜແດ່ ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ດຽວໄປຕໍ່ກັນ ພີ່ນ້ອງເອີຍ ພຸ້ນແຫຼະເນາະ. ຖ້າທາງພໍ່ເອົາອ່ານກັນຢູ່ເຮືອນພຸ້ນແຫຼະ ພີ່ນ້ອງເອີຍ ລາຍຊື່ບັດກໍໄດ້ເນາະ. ຄືຊິແມ່ນມື້ອື່ນເນາະ ຊິໄດ້ ພີ່ນ້ອງເອີຍ. ມື້ນີ້ຍັງບັດຍັງບໍ່ທັນມາເນາະ. ດຽວມື້ນີ້ດຽວນ້ອງຫຼ້າມາທາງເຮືອນດອງເພິ່ນກ່ອນ ພີ່ນ້ອງເອີຍ ຢູ່ບ້ານນາເກັ່ງເນາະ. ດຽວມາເບິ່ງກ່ອນ ພີ່ນ້ອງເອີຍ ຄືວ່າເຮັດ ໂອ້ໂທ້ ຝີມືເພິ່ນກໍບໍ່ທຳມະດາ ພີ່ນ້ອງເອີຍເນາະ. ເບິ່ງຄືຊິຍອດຢູ່ ຢ້ຽມຢູ່ເນາະ. ໄປ ດຽວນ້ອງຫຼ້າຊິມາໝູນກ້ອງໃຫ້ເບິ່ງ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ມາລຸ້ນເບິ່ງນຳກັນ. ເອົາມືປິດກ້ອງໄວ້ກ່ອນເນາະ. ໜຶ່ງ ສອງ ວັບ ນັ້ນເດ້. ວ້າໂທ້ ຄັກໆ ພີ່ນ້ອງເອີຍ. ໂອ້ ສຸດຍອດເນາະ. ສົມກັບເພິ່ນຢາກໄດ້ຢາກມີອີ່ຫຼີ ພີ່ນ້ອງເອີຍເນາະ. ລົງມືເຮັດເອງເລີຍນີ້ ຝີມືເພິ່ນກະ ໂອ້ ຖືວ່າເກັ່ງ ພີ່ນ້ອງເອີຍ. ງາມໆໆ ເນາະ. ອໍ ໂຕ ເອົາ ສະບາຍດີນາດອງເນາະ. ສະບາຍດີ. ໂທ້ ພີ່ນ້ອງເອີຍເນາະ. ໂອ້ ນັ່ງຄຸມ ພີ່ນ້ອງເອີຍເນາະ ນາດອງ. ຢ້ານເພິ່ນນັ້ນຕັດໄມ້ຖິ້ມບໍ່ ຍິນຈົ່ມຢູ່ ພີ່ນ້ອງເອີຍ. ເຈົ້າເຮັດບໍ່ເປັນ ຢ່າເຮັດໄດ້ ຢ້ານຖິ້ມໄມ້ໄດ້ ຖິ້ມໃສ່ປາວໃສ່ວ່າ ບໍ່ແຮງແລ້ວເນາະ. ໂອ້ໂຕ ທາງຕາດອງ ທີ່ບໍ່ເປັນຢ່າໄດ້. ທາງຕາດອງລາວວ່າ ໂອ້ ຂ້ອຍກໍຝີມືບໍ່ທຳມະດາຄືກັນໄດ໋ ລາວວ່າເນາະ. ຂ້ອຍກໍເປັນຊ່າງໄມ້ຄືກັນ ພີ່ນ້ອງເອີຍ. ເມື່ອກີ້ເຈົ້າສະຫວັນມາສົ່ງ ໂອ້ຍ ຈັດນາງຂຶ້ນມາເຮີ ສົ່ງກໍດີ ຕົວເອງຢ້ານພໍ່ຕັດໄມ້ຖິ້ມ. ໂອ້ ເພິ່ນວ່າເພິ່ນຊິນັ່ງລົດຈັກມາຮອດເນາະ. ບໍ່ໄດ້ງ່າຍ ພີ່ນ້ອງເອີຍ ໄກບໍ່ໄກ ລາວກໍໄດ້. ໂອ້ຍ ຕັດຖິ້ມໄມ້ເລີຍຊິ. ທາງນີ້ຍັງເອົາກ່ອນເນາະ. ທີແລກພາ ເຈົ້າຜູ້ດຽວກໍກວ່າຢູ່. ທີແລກວ່າມື້ເຊົ້ານີ້ ໝູ່ວ່າເວົ້າກັນວານນີ້ວ່າຊິພາກັນຂຶ້ນມາ ບໍ່ໄດ້ແລ້ວ ທາງພໍ່ແລ່ນເຂົ້າໄປເຊໂນບາດ. ອັນນີ້ກໍວ່າຊິໄປ ວ່າຊິເມືອພຸ້ນແລ້ວ. ດຽວຂ້ອຍຊິເມືອພຸ້ນ ຊິວາງອີກແລ້ວ ເພິ່ນວ່າ ເອົາ ຊິເມືອ ເມືອກໍເມືອແລ້ວ ເມືອຈັງ. ບາດນີ້ບາດວ່າ ກິນໂທມາ ບໍ່ມາກໍຢ່າພໍ່ເອີຍວ່າ. ວຽກມັນກໍບໍ່ຫຼາຍ ມັນເລັກໆນ້ອຍໆຊື່ ພາກັນເຮັດແລ້ວແລ້ວ. ມາແຕ່ຫາກິນ ເຫັນເຮັດກວ່າກວ່າຢູ່ພຸ້ນ. ໂອ້ຍ ເຈົ້າມາຈັບໃສ່ຂ້ອຍ ປີບ ໄປເຮັດກິນແລ້ວມື້ນີ້ວ່າ ຫາຈັບໄມ້ຊ່ອຍຢູ່. ເອົາ ພີ່ນ້ອງເອີຍເນາະ. ປາດໂທ້ ດຽວວັນນັ້ນດຽວຍ່າງເຂົ້າໄປເບິ່ງໃກ້ໆ ພີ່ນ້ອງເອີຍ. ກອງຮອງສ່ຳໃດ ພໍດີງາມເນາະ ເນາະ ນາຍດອງ. ງາມ ງາມ ພໍດີງາມເນາະ. ເຮັດສອງ ເພິ່ນເຮັດສອງ. ໃສ່ໄມ້ແຕ່ຂ້າງດຽວບໍ່? ໄດ້ແຕ່ຂ້າງດຽວ. ຂ້າງນັ້ນບໍ່ໄດ້ໃສ່ບໍ່? ຈັ່ງວ່າເພິ່ນວ່າຊິລອງເບິ່ງ ລອງເບິ່ງກ່ອນເນາະ ຊິລອງເບິ່ງກ່ອນ. ຄັນໃສ່ຂ້າງດຽວກໍໂອເຄຢູ່ ຄັນໃສ່ເບິດສອງຂ້າງກໍເບິ່ງກ່ອນເນາະ. ໂທ້ ແລ້ວກໍເຫັນ FC ເພິ່ນເມັ້ນມາຖາມຫຼາຍຄູ່ຫຼາຍຄົນຢູ່ພີ່ນ້ອງເອີຍເນາະ. ຖາມເລື່ອງອັນຫ້ອງນ້ຳໃນດອງ ຫ້ອງນ້ຳໃນດອງມີຢູ່ບໍ່? ບໍ່ມີເດ້ ບໍ່ມີຫ້ອງນ້ຳ ບໍ່ມີຫຍັງນະ. ທ່ານບໍ່ເວົ້າແລ້ວ. ພີ່ນ້ອງເອີຍເນາະ. ແລ້ວອັນ ຂໍອະນຸຍາດ ບັດເຮົາອັນ ປວດເບົາປວດຫຍັງໄດ້ຈ້ະ ປ່າຫຍັງກໍບໍ່ມີ? ປວດເບົາກໍອອກພຸ້ນເລີຍ ອອກທົ່ງຖືສຽມອອກ ພຸ້ນບໍ່? ທົ່ງນາພຸ້ນບໍ່? ທົ່ງນາ ບໍ່ໄດ້ຖືສຽມອອກກາງຄືນພຸ້ນແຫຼະ. ກາງກາງເວັນກໍເພື່ອຊິດີຮອດດອນກໍພໍດີ. ດອນກໍດອນໄກພຸ້ນ. ພີ່ນ້ອງເອີຍເນາະ ຍັງອັນຫ້ອງນອກຫ້ອງນ້ຳບໍ່ໄດ້ມີເນາະ. ຍັງບໍ່ມີຫຍັງ. ໄດ້ສານີ້ກໍຫາກໍເຮັດປີນີ້. ໂດຍ ພີ່ນ້ອງເອີຍເນາະ ເຮັດປີເລັກປີນ້ອຍມາເທົ່າໃດປີແລ້ວຈັ່ງໄດ້ຊ່ຳນີ້. ໂອ້ຍເນາະ ບໍ່ງ່າຍເນາະ. ຖ້າວ່າຜູ້ໃຫຍ່ເພິ່ນບໍ່ເພີ່ມເຕີມເຂົ້າມາກໍຄືຊິແມ່ນ ໂອ້ຍ ບໍ່ແລ້ວເນາະ. ຮອດບໍ່ແລ້ວຊ້ຳ ປີນີ້ໄດ້ ກໍເພີ່ມ ອັນນີ້ໄດ້ ເພີ່ມເຕີມເຂົ້າມາອີກ ພີ່ນ້ອງເອີຍເນາະ. ໂອ້ຍ ຊິເລີຍ ຜູ້ໃຫຍ່ເພິ່ນບໍ່ເພີ່ມບໍ່ເຕີມກໍໃຫ້ຢູ່ດີມີແຮງເດີ ວ່າເບິ່ງລູກເບິ່ງເຕົ້າ. ໂດຍ ເວົ້າ ອັນນີ້ຄັນດອກຄັນໄດກໍມາແລ້ວບາດນີ້. ກຳລັງເຮັດ ພີ່ນ້ອງເອີຍ ລູກຕອກຕິ່ງທາງນັ້ນກຳລັງຢາຍຢູ່ເນາະ. ເວົ້າແລ້ວ ໂອ້ຍ ເຮັດ ເພິ່ນວ່າເຮັດແມ່ກໍເຮັດເປັນ ຄັນເຮັດບໍ່ເປັນນະຢ່າໄດ້ ວ່າມັນຊິຖິ້ມໄດ້. ໂທ້ ທາງນີ້ກໍຍັງຫຍຸ້ງວຽກຫຼາຍຢູ່ ພີ່ນ້ອງເອີຍ. ທາງໃດກໍຍັງໃຫ້ມັນແລ້ວ ອັນນີ້ກໍຢາກຂຶ້ນມາເຮັດຢູ່ດອກ ແຕ່ຈັ່ງໃດເນາະ. ເປັນໃດຊ່ອງເຮືອນຕາດອງລະ ໂອ້ຍ ຍັງບໍ່ແລ້ວແມ່ເອີຍ ທາງພຸ້ນກໍໄດ້. ຫາກະເທກັນເປື້ອນແລ້ວ ອັນນັ້ນກະໄດ້ເທກັນເປື້ອນໃໝ່. ແມ່ເອີຍ ໄປເບິ່ງໃນບາດແຮງງາມ. ໄປຊື້ສີມາທາຢູ່ນີ້ກໍໄດ້ ທາງແມ່ເພິ່ນຝາກເງິນມາໃຫ້ຊື້ສີອີກແລ້ວ ໄປຊື້ສີມາທາຂອບເດ້. ເຮົາເທເປື້ອນກັນເປື້ອນລະມັນປູນຜົງຖືກ ມັນເຊັດບໍ່ອອກບາດນີ້. ແມ່ນເລີຍ ໄດ້ທາລຳອີກ. ມື້ແລງບໍ່ໄດ້ຈະອອກໄປຊື້ ວ່າ ໄປເບິ່ງແນ່ບາດເພິ່ນເວົ້າ ເຮັດຕຶ້ມຢູ່ ງາມໄດ໋ບາດນີ້. ໄປພີ່ນ້ອງ ເອີຍ ບຸນພຸ້ນແຫຼະ ໄປເຫັນວ່າ ໂດຍ ໂດຍ ສາບຸນພຸ້ນແຫຼະ. ອັນນີ້ວ່າຈັນຈໍ້ ຈັນຈໍ້ເຂົ້າມາໄດ້ເລີຍແຫຼະ ມີການຈະເຮັດເນາະ. ອັນນີ້ວັນທີ 27 ແລ້ວເດ້ ອີກບໍ່ກີ່ມື້ເດ້ນີ້ເນາະ. ອີກປະມານນັ້ນ ທິດປາຍເນາະ ວັນທິດປາຍໆ ພີ່ນ້ອງ ທິດສອງທິດເພິ່ນບອກ. ມື້ຮືຊິມີການແຄນຕົ້ນໃນເຮືອນ. ອໍ ມື້ວັນພຸດ ວັນພຸດບໍ່ ຫຼືວັນຫຍັງແຄນຕົ້ນ? ວັນພະຫັດ ວັນພະຫັດ ວັນພຸດແລ້ວ ເພາະວ່າວັນ ມື້ນີ້ເປັນວັນຄານ ມື້ນີ້ ຊິລວມ ຊິລວມ ຊິຍັດຊອງເດ້ ມື້ຊິຍັດຊອງ ຊອງໃສ່ສະຫຼາກແຕ່ລະບ້ານ. ໃສ່ສະຫຼາກແລ້ວ ແລ້ວລະຊິແຄນຕົ້ນຈະໄປແຜ່ ແຕ່ວ່າຊິເປັນມື້ອື່ນບໍ່ຈັກແຄນຕົ້ນກໍຍັງບໍ່ຮູ້ ຢ້ານໄດ້ແຄນຢູ່ມື້ ຕ້ອງຫາມື້ແຄນຄັກແນ່ບໍ່ພໍ່? ບໍ່ ມັນອີງຕາມເວລາ ອີງຕາມບໍ່? ມັນຢ້ານມັນຍັບໝໍ້ຈ້ອຍ ເວລາມັນມາ ເພື່ອເຮົາຊິໄປຢາຍສະຫຼາກກໍບໍ່ງ່າຍ ເພື່ອຊິໄປຢາຍສະຫຼາກແລ້ວໄປແຜ່ ນາແຜ່ຄຸ້ມບ້ານ ຄຸ້ມບ້ານເດ້. ແຂນເບິດເລີຍຕິດອກ ແຂນເບິດຄູ່ຕົ້ນເລີຍເນາະ. ແຂນແຕ່ຕົ້ນໄປແຜ່ແຫຼະ ຕົ້ນຜ້າປ່າແຫຼະ. ເພາະວ່າກອງບຸນກໍມາປະຢູ່ເຮືອນແຫຼະ ເຕັມໃນເຮືອນແຫຼະ ທະເລີຢູ່ແຫຼະ. ເພິ່ນໃຫຍ່ເອົາມາມື້ນີ້ ເພິ່ນໃຫຍ່ນະ ເອົາມາເບິດແລ້ວ ບໍ່ທັນເຫັນ. ຕົ້ນບໍ່ ເອົາມາແລ້ວບໍ່? ໃຫຍ່ແຮງ ຕົ້ນຜ້າປ່າເດ້ ຕົ້ນ ອໍ ຜ້າປ່າ ເພິ່ນວ່າຕົ້ນຫຍັງ ຕົ້ນເຜິ້ງບໍ່ ຕົ້ນຫຍັງ? ຕົ້ນຜ້າປ່າຄັນດິນເພິ່ນເອີ້ນ. ອໍ ຕົ້ນຜ້າປ່າ ຕົ້ນສຸດຂອງຜ້າປ່າ. ເອົາ ພີ່ນ້ອງເອີຍເນາະ. ຫ້ອຍແລ້ວ ຫ້ອຍກໍໄດ້ລົງພຸ້ນແລ້ວ ຄຳວ່າຫ້ອຍ. ໂທ້ ພີ່ນ້ອງ ໄປ ດຽວມາເບິ່ງກ່ອນເນາະ. ເອົາ ຖ້າມື້ໃດຊິໄດ້ຫ້ອຍກໍໃຫ້ໂທຂຶ້ນມາ. ໂດຍ ຊິລົງ ເພາະວ່າ ດຽວຊິໂທບອກ ຊິລວມກັນຂະໜາດກັນນີ້ ລວມເຖົ້າແກ່ ຢາກຊອງເລີຍ. ເທ່ໄປຫຍັງກໍໃຫ້ຕະດອງເລີຍໄປນຳ. ພາໄປ ເອົາຕະດອງແລ້ວ ເອົາຕະດອງໃຫ້ພາໄປ. ອາໄສຕະດອງຫັ້ນແຫຼະ. ມັນກໍຈັ່ງເວົ້າແດ່ ມັນຈັ່ງເວົ້າເປັນແດ່ ໄປຫັ້ນໄປນີ້ກໍໄດ້. ຜູ້ເວົ້າ ຜູ້ເວົ້າເປັນໆນະເນາະ. ຜູ້ເວົ້າເປັນໆ ຜູ້ເວົ້າກໍຄືງາມໆນັ້ນແຫຼະ ພີ່ນ້ອງເອີຍ. ໄປແຜ່ບຸນເນາະ ແຜ່ບຸນມັນບໍ່ແມ່ນແນວຫຼິ້ນເນາະ. ແຜ່ເວົ້າມ່ວນອີ່ຫຍັງເພິ່ນກໍມາ ທຳມະດາແລ້ວ ເພິ່ນກໍຢາກຊ່ອຍຢາກຫຍັງ. ໝູ່ເຮັດວັດເຮັດວາຍັງໄປລົງໄປນຳໝູ່ ຢາກເຮັດເຮືອນຕົວເອງ. ໂອ້ຍເນາະ ພີ່ນ້ອງເອີຍ ດຽວໄປເບິ່ງກ່ອນ ໄປເບິ່ງຝີໄມ້ລາຍມືກ່ອນ ຊ່າງໄມ້ໄດ໋ພີ່ນ້ອງເອີຍເນາະ. ທາງຕາດອງເພິ່ນ ສ້າງປູນ ລາວວ່າປູນລະບໍ່ຄ່ອຍຖະໜັດ ລາວວ່າ ຄັນໄມ້ນີ້ພໍໄດ້ຢູ່. ຍັງບໍ່ເຄີຍໄປຈັກເທື່ອເຮີ້ຍປູນ. ອັນນີ້ເຄີຍເຮັດງານ. ເປັນຈັ່ງໃດທາງພໍ່? ອັນນີ້ໂອເຄບໍ່? ໂອເຄເນາະ. ຢູ່ ງາມໆ. ເອີ ໂທ້ ຄັກໆ ພີ່ນ້ອງເອີຍເນາະ. ເປັນກ່ອນເນາະ. ຮະ? ວ່າສ້າງປູນ ລູກຊາຍເປັນກ່ອນ. ລູກຊາຍເຮັດປູນກ່ອນເດ້. ບໍ່ສົງເນາະ ເຮັດປູນ. ແມ່ນ. ເອົາຕີນ ຕີນລຸ່ມນັ້ນຫຍັບເຂົ້າມາ. ວ່າແຕ່ ທາງນີ້ກໍໄດ້ ເພາະວ່າທາງພໍ່ມາແຕ່ເຊໂນກໍຊວນກັນແລ່ນເຂົ້າມາພີ້ ພີ່ນ້ອງມາເບິ່ງ. ເຫັນວ່ານ້ອງວີວ່າເພິ່ນເຮັດຄັນໄດເດ້ຫວາ. ໄດ້ໃນດອງຫັ້ນບໍ່ ຕົວເອງເວົ້າ. ໂອ້ຍ ເຢັກເຖິງເຂົາຢູ່ລາວກໍໄດ້. ຍັງເຢັກຢູ່ແຫຼະ. ຕົວນັ້ນແຫຼະຖືກ ຕົວນັ້ນໄດ້ຖືກ. ຜິດອັນມາຈັກແຫຼະ. ເອີ ບໍ່ ມັນຕັ້ງກາງ. ກຳລັງຢາລູກຕີນ. ຍັງເຂົ້າມາ ດຶງເຂົ້າມາ ເພາະວ່າມັນສົ່ງນະ. ດຶງຕີນ ດຶງຕີນລຸ່ມ ດຶງຕີນລຸ່ມ ເອົາໄວ້ອີກ ດຶງອອກມາເຈີ ເອີ. ໄປຕັດຕີນນີ້ຄືເກົ່າ. ຕັດຕີນບໍ່? ຕັດຫົວແລ້ວເປັນຫຍັງບາດນີ້? ຕັດຕີນແລ້ວ ຫົວມັນຕັນ. ຫົວມັນສຸດແລ້ວເດ້. ເອົາ ບາງທີເຮົາຕັດ ຂີ້ກອດ ຂີ້ກອດຕິ. ເອົາປັນໄລຍະອັນນັ້ນກໍໄດ້ ປັນໄລຍະຕອນນັ້ນກໍຄ່ອຍໆໄປພຸ້ນ ມັນຈະຖີ່ທາງນັ້ນນີ້. ເອີ ສ່ຳນັ້ນແຫຼະ. ຍັງເທພີ່ນ້ອງເນາະ ບາດນີ້. ໂອ້ ຂອງມັນບໍ່ໄດ້ຕິດເນາະ ໜ້ອຍດຽວໜຶ່ງ. ວ່າສົມກັບອັນ ກັບມັນຫອມ ມັນຫອມມາແລ້ວເນາະ. ເຈາະນີ້ກໍໃສ່ພີ່ນ້ອງເອີຍ ສ່ຳນີ້ແຫຼະ ມັນຫອມເດ້. ໄດ້ໃສ່ບໍ່ ອັນຂ້າງນີ້ກໍໄດ້ ບໍ່ໄດ້ໃສ່ບໍ່ລູກຕິ່ງ? ໄດ້ໃສ່ຢູ່ບໍ່? ຄືຊິໄປໃສ່ ເນາະ ມັນຫອມເນາະ. ໃສ່ລູກຕິ່ງນີ້ ເອີ ວ່າຢູ່ໃດ໋ ຄັນໃສ່ນີ້ວ່າ ຢາກຍ່າງຍາກຢູ່ເດີ. ເອົາພໍດີແລ້ວຊັ້ນ ບໍ່ໃສ່ກໍຢ່າ ຄັນບໍ່ໃສ່ກໍໂອເຄ. ເອົາກອກ ເອົາກອກ ແລ້ວກໍເອົາກອກຕາລາງ. ຄັນເຮົາໃສ່ລູກຕິ່ງກໍບໍ່ໄດ້ມາຄືເກົ່າເນາະ ເປັນກອກຕາລາງ. ໂທ້ ໄດ້ແລ້ວແຫຼະ. ຍັງແຕ່ເທບັດນີ້ເນາະ. ຮະ? ວ່າຊິຊື້ໃສ່ເດີ. ເອີ ສົງຂາເງິນຊື້ສີມາທາ. ຄຳວ່າຢາກໄດ້ງາມກໍຄືນ້ອງໝາຍເນາະ. ເປັນນ້ອງໝາຍລາວເຮັດແລ້ວທາສີພີ່ນ້ອງ ປະໂທ້. ໂອ້ ໂອ້ ທາສີແດງຕ້ອງແລ້ວນີ້ ໄມ້ ນັ້ນແຫຼະ ລູກວ່າ ແມ່ເອີຍ ເຈົ້າກໍຫາເງິນມາທາສີ. ໂອ້ຍ ຢ່າລະລູກເອີຍ ແມ່ບໍ່ມີເງິນແຫຼະ ມັນສິ້ນເປືອງຫຼາຍອັນວ່າ. ຢາກເຮັດແນວໃດກໍຢາກເຮັດ ເນາະ. ນີ້ກໍເອົາແຫຼະວ່າ. ໂອ້ຍ ສ່ຳນີ້ກໍຍັງໂຕໂຕ ພີ່ນ້ອງ ງາມນະ ອັນນີ້ກໍໄດ້. ແລະໂຕມັນສຳຄັນຄື FC ເພິ່ນຖາມມານັ້ນແຫຼະພີ່ນ້ອງເອີຍເນາະ ຫ້ອງນ້ຳເພິ່ນຍັງບໍ່ມີຫ້ອງນ້ຳ. ເຫັນເພິ່ນຖາມຫຼາຍຄົນຢູ່ ຕອນນັ້ນນ້ອງຫຼ້າບໍ່ໄດ້ຄ່ອຍເຮັດຄລິບຕອບພີ່ນ້ອງເອີຍ. ມື້ນີ້ເລີຍມາຖາມໃຫ້ເບິ່ງ ຮູ້ຄາໃຈເນາະ. ບໍ່ໄດ້ວ່າຖາມເພິ່ນວ່າບໍ່ມີອີ່ຫຼີພີ່ນ້ອງເອີຍເນາະ ຫ້ອງນ້ຳກໍໄດ້. ເອົ້າ ຄາໄດ້ບໍ່? ໂທ້ ເນາະ ເອົາ ຄັກໆ ພີ່ນ້ອງເອີຍ. ຍັງເຫຼືອແຕ່ຕິດບອກຕິດບານບັດນີ້ເນາະ. ຕິດບານນີ້ຕາດອງໄຫວຢູ່ບໍ່? ໂອ້ ຕິດຜູ້ດຽວ. ລອງຖາມເບິ່ງເນາະ. ບໍ່ເຄີຍຕິດຜູ້ດຽວ. ບໍ່ເຄີຍຕິດບໍ່? ຕິດຢູ່ ແຕ່ ຕ້ອງຕິດສອງຄົນນະເນາະ. ເຄີຍຫຼາຍຄົນ. ເອີ ຄັນສອງຄົນນີ້ພໍໄດ້ຢູ່ເນາະ. ແມ່ນ. ໂອ້ ຈັບ ເບື້ອງຈັບແດ່ ເບື້ອງຕົ້ນ ຊິຕົ້ນປະຕູຢ້ຽມແລ້ວ. ເອົ້າ ເຮີດສູງຢູ່ເນາະ. ຍັງບໍ່ເກັ່ງປານນັ້ນ. ບໍ່ ເຫັນຊ່າງໃຫຍ່ກໍຕິດເປັນເດ້ເນາະ ເບິ່ງເຂົາກໍເປັນໄດ໋ ຕິດຜູ້ດຽວໄດ໋ ໃບອັນປຸງຢ້ຽມນີ້. ຕ້ອງໃຊ້ຕະປູຫ້າແຫຼະ ພະຍາຍາມ ປູຫ້າ ຫຼື ຕະປູສາມ ຕ້ອງເກາະໄວ້. ຂອງເຮົາບໍ່ກ້າໄດ໋ເນາະ ເຮົາບໍ່ເຄີຍ ຄືວ່າແຫຼະ ໄປຈະຖິ້ມປະຕູຕົກຊອດຕາລາງເນາະ ໂຕແຫຼະ. ຕະປູ ອັນຕະປູອະ ຢ່າໄປຖິ້ມຕົວເອງລົງອະ ເນາະ. ຈັກຈະໄດ້ຊິຈັບໃບປະຕູເນາະ ຈັກໄດ້ຊິຈັບນັອດຍິງບາດນີ້. ບໍ່ໄດ້ດອກພີ່ນ້ອງເນາະ ສອງຄົນ. ຄົນຕິດບານໄດ້ນະ ຖືວ່າຊ່າງໄມ້ມັນເກັ່ງແລ້ວ. ຖືວ່າເກັ່ງອີ່ຫຼີເນາະ. ເກັ່ງແລ້ວ ຕິດຜູ້ດຽວໄດ້ນະ. ຕິດຜູ້ດຽວໄດ້ພີ່ນ້ອງເອີຍ. ໄປເຮັດຫົວຄັນໄດເກັ່ງນະ ເຮົາກໍຍັງໄດ້ຕີເດ້ນີ້ ຢ້ານໄມ້ຕີນໄປອື່ນ ຢ່າໄດ້ ຢ່າໄດ້ຢູ່. ໄດ້ເດ້ ສ່ຳນີ້ກໍເນາະ ງາມແລ້ວລາວເຮັດ. ງາມແລ້ວ. ໂອ້ໂຕ. ປີກໄກ່ກິນຫຍັງເຮີ້ຍ? ໄກ່ແດ່ລູກຫຼ້າ ໄກ່ກິນຂ້າວບືແລ້ວລະ ໄລ່ລູກໄລ່. ໃສ່ອີກຕົວນະ ລູກສຸດທ້າຍບໍ່? ເທແລ້ວ ເທແລ້ວກໍຈັບຫຼ່ຽມສາບ. ເອີ ເທແລ້ວ ແລ້ວກໍໂບກໄດ້ສາບຂ້າງໃນແລ້ວຈັ່ງງາມ. ເອີ. ມີແຕ່ປູນ ອັນປູນມີຢູ່ພີ່ນ້ອງ ແຮ່ຊາຍເຮົານີ້ແຫຼະເນາະ. ເອີ ໂຕມັນຍາກພີ່ນ້ອງເອີຍ ແຮ່ຊາຍນີ້ຍັງບໍ່ມີ ໂຕນີ້ກໍໄດ້ ມີແຕ່ຢືມນຳເຂົາເຈົ້າ ມື້ນັ້ນກໍຊິເອົາກໍ່ ມື້ນັ້ນກໍຍັງນີ້ແຫຼະ ຢືມນຳເຂົາພີ່ນ້ອງເອີຍ. ຈັ່ງໃດເລື່ອງບອກເລື່ອງບັດເຮົາພໍ ບັດຄືວ່າໄປອັນເບິ່ງບັດມື້ນີ້ ບັດເຊີນບັດຫຍັງ ມາແລ້ວ ມາແລ້ວບໍ່? ເຂົາຍັງຕວດສອບ ນາຍບ້ານຕວດສອບກ່ອນ. ອໍ ຕ້ອງຕວດສອບເພິ່ນກ່ອນເນາະ ຜ່ານຕົວໃດບໍ່ຜ່ານ. ເພິ່ນຕວດສອບ. ໂດຍ ໂດຍ ຖ້າວ່າເພິ່ນຕວດສອບຕົວຫຍັງແລ້ວ ແລ້ວເພິ່ນຊິມາມອບໃຫ້ທາງພໍ່ບໍ່ ຫຼືວ່າຈັ່ງໃດ? ແມ່ນ ແມ່ນ. ເອີ ເອົາບັດຂອງໃຜຂອງມັນແລ້ວ ເນາະ ໃຜກຳບັດຕົວນັ້ນກຳຕົວນີ້ບໍ່? ໂດຍ. ເອີ ມີແຕ່ທາງພໍ່ກະ ຍ້າຍໄປໃສ່ຂອງໃຜຂອງມັນ ໃຜຊິໃສ່ບ້ານໃດບ້ານໃດ. ສ່ວນເຮົາກໍໃສ່ໝູ່ຄູ່ ຫຼືວ່າອັນ ທີມງານຂອງໃຜຂອງມັນ. ໂດຍ ດຽວຖ້າເບິ່ງພີ່ນ້ອງເອີຍເນາະ ນ້ອງລາວ່າຊິເຮັດຄລິບອ່ານຊື່ໃຫ້ແມ່ໆ FC ຟັງຢູ່ ວ່າໃຜແດ່ເນາະ ທີ່ໄດ້ອັນຮັບບັດເຊີນ ຮັບບັດອັນຫຍັງ ເພິ່ນເອີ້ນບັດອີ່ຫຍັງ? ບັດຂ່າວບຸນ. ບັດຂ່າວບຸນເນາະ. ໂດຍ ບໍ່ແມ່ນບັດເຊີນເດ້ພີ່ນ້ອງ ບັດຂ່າວບຸນເນາະນີ້. ບັດຂ່າວບຸນ. ເອີ ບັດຂ່າວບຸນພີ່ນ້ອງເອີຍ ຂ່າວບຸນຜ້າປ່າເນາະ. ແມ່ນ. ຄັນດອງເພິ່ນເອີ້ນບັດເຊີນເນາະ. ແມ່ນ. ເອີ ບັດເຊີນ ພີ່ນ້ອງ. ອັນນີ້ເປັນບັດຂ່າວບຸນພີ່ນ້ອງເອີຍເນາະ. ດຽວນ້ອງລາຊິ ເພິ່ນຕ້ອງໄດ້ຂຽນຊື່ຂຽນຫຍັງເບິດເດ້ເນາະ. ຂຽນຊື່ ມີແຕ່ວ່າພ້ອມຄອບຄົວ ພ້ອມຄອບຄົວແລ້ວເນາະ. ແມ່ນ ຂຽນຊື່ຕາເຮົານີ້ແຫຼະ. ບັດ ອັນວ່າເຮືອນຫຼັງນີ້ກໍຊອງໜຶ່ງ ເພິ່ນເອີ້ນວ່າພ້ອມຄອບຄົວເນາະ. ແມ່ນ. ເຮົາແຫຼະເປັນຜູ້ຂຽນໃຫ້. ໂດຍ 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 ເອົາ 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 ພີ່ນ້ອງເອີຍ ດຽວຄລິບພຸ້ນແຫຼະ ມື້ອື່ນເນາະ. ມື້ອື່ນພີ່ນ້ອງ ບັດອີ່ຫຍັງຊິໄດ້ເຂົ້າມາ ມື້ອື່ນ ວຽກເຮົາກໍຍັງອັນຈຳຈໍ້ເຂົ້າມາເລື້ອຍໆ ບັດນີ້ ໄດ້ບອກໄດ້ບັດອີ່ຫຍັງແລ້ວກໍໄດ້ ຕຽມເຮັດຕອກເຮັດຕົ້ນ ຄືຈັ່ງພໍ່ວ່າແຫຼະພີ່ນ້ອງເອີຍ. ເລື່ອງໄວ້ ເລື່ອງລົງພີ້. ອໍ ນີ້ກໍ 9 ຄ່ຳມື້ນີ້ເນາະ. ແມ່ນ. ອີກ ອີກ ເອີ ພໍ ບໍ່ ພໍດີ ພໍດີໄດ້ເບິ່ງຕະຫຼາດ ເຈັບຢູ່ເທິງ ມັນເປັນນຳຜູ້ຕັດເດ້. ມັນຈະໄດ້ໃຊ້ເຄິ່ງເລີຍນະ. ເອີ ເລີຍ ເລີຍຊະ ໄດ້ໃຊ້ອີກບໍ່ລູກໜຶ່ງ ຫຼືບໍ່ພໍສ່ຳນະ? ພໍແລ້ວ. ພໍເນາະ. ເອີ ເດັກນ້ອຍບໍ່ລອດດອກກັນເລີຍ. ຕົວເທິງເບິດຊິຢາກຫ່າງໆກວ່າໝູ່ໜ້ອຍໜຶ່ງເນາະ ຕົວເທິງເນາະ. ຫ່າງແລ້ວ. ຕົວລຸ່ມນີ້ພໍດີກັນເບິດເລີຍ. ໄດ້ແລ້ວຊະ ຄຳວ່າຫານເຄິ່ງນີ້ກະໂອເຄ. ຕອກຕົວນີ້ແລ້ວ ແລ້ວກໍໄດ້ອັນເຮັດຂອບເທິງນີ້ແລ້ວເນາະພໍ່ເນາະ. ໄດ້ໃສ່ຂອບເທິງ. ໄມ້ໄດ້ຕະດອງເອົາມາແລ້ວບໍ່ ໄມ້ມື້ນັ້ນນະ? ເອົາມາແລ້ວບໍ່? ເອີ ຄິດວ່າຍັງທັນໄດ້ເອົາມາຊັ້ນດອກ. ພາກັນໂຈມໃສ່ຫຼັກລ້ານລະລືມຫັ້ນນະ ຂົນເຄື່ອງກໍມາເຕັມລົດ ບັດເອົາມາບໍ່ເບິດ ຍັງໄມ້ສອງໂຕຢູ່ພຸ້ນ. ນ້ອງຫຼ້າບອກຕະດອງເພິ່ນເອົາມາຢູ່ພີ່ນ້ອງເອີຍ. ສັ່ນນັ້ນກໍນະ. ຕີໃສ່ເລີຍ. ອັນນີ້ລູກກິ້ງໂຕເກົ່າ ໂຕເອົາມາເຮັດໂຕນີ້ເດ້. ອໍ ໂຕເກົ່າບໍ່? ຈັບກັນມາ. າດຢາງຄົນລະ 10 ກໍມີ. ໂອ້ ໄມ້ຕົວນີ້ແຫຼະ. ຫືມ ໄມ້ຕົວນີ້ແຫຼະ. ໂອ້ ຄືເນາະ ອັນນີ້ກົມ ແລ່ນໄປຕັ້ງແຮງໝົດ ຕັດຫົວ ຫົວຕົ້ມ. ຍັງທັນໄດ້ຕັດໄມ້ຕົວນັ້ນກໍຊິກະໄດ້ລົງມາຢູ່ເນາະ. ມີແຕ່ຍິງ ຍິງໃສ່ເລີຍ ຍິງໃສ່ເລີຍ. ຕີນຂາດ ຈັ່ງໃດຊິຕໍ່ເອົາ. ເປັນໄມ້ສະຄາມຈ້ະພີ່ນ້ອງ ເປັນໄມ້ເນື້ອດີເນາະ ຄັກແຫຼະເນາະ ລາຍຕ້ອງໆເນາະແຫຼະ. ໂອ້ຍ ນີ້ໄດ້. ລູກຕິ່ງກໍແມ່ນໄມ້ສະຄາມໝົດບໍ່ພໍ່? ແມ່ນ. ເບິ່ງຄືຄັກອີ່ຫຼີເນາະ ງາມຢູ່ເນາະ. ເຖິງບໍ່? ຂຶ້ນໄຕ່ຢຽບແລ້ວວ່າຊັ້ນ ໜ້າຢຽບສົ້ນຕົວນັ້ນ ເຖິງບໍ່? ເອີ ຕົກເດີລູກເດີ. ເຫຼັກປູຍາວໂພດ. ເຫຼັກໃຫຍ່ເນາະ. ຕອກເຂົ້າຢູ່ແລ້ວເລີຍເນາະ. ຕອກຍາກເນາະ. ຢູ່ພື້ນເນາະ. ເອີ. ສູງບາດ. ຮຽບຮ້ອຍບັດນີ້ເນາະ ຮຽບຮ້ອຍແລ້ວບໍ່? ຮະ ຍັງຢູ່ບໍ່? ອໍ ໃສ່ອັນ ເພິ່ນເອີ້ນມັນຫຍັງ ອັນນີ້ກໍບໍ່ຮູ້ກັນ. ເຖິງບໍ່? ບໍ່ເຖິງ. ເອົາຂຶ້ນພຸ້ນ ຍັງບໍ່ເຖິງເຮັດແລ້ວເຖິງ. ຕາສອງກໍບໍ່ງາມເນາະ. ບໍ່ມີຕົວຍາວກວ່ານີ້ເນາະ ຈັກໜ້ອຍໜຶ່ງ. ເພິ່ນເຮັດໄດ້. ມີໂຕ ຊ່າງໄມ້ເນາະ ເພິ່ນບໍ່ເປັນໃຊ້ຈັກສະປີດບໍ່? ໂບລານ. ອ້າວ ແມ່ນແຫຼະເນາະ ແຕ່ເກົ່າລາວບໍ່ໄດ້ມີໄດ໋ເຄື່ອງຕັດ ໃຊ້ແຕ່ອັນເຫຼັກເລື່ອຍຊີ້ໄດ໋ພີ່ນ້ອງເອີຍ ຖູດຶງຕໍ່ຕາດຕໍ່ຕາດຊີ້ແຫຼະເນາະ. ຊ່າງອັນສະໄໝນີ້ລະເຂົາບໍ່ໃຊ້ໄດ໋ພີ່ນ້ອງເນາະ ໄຟຟ້າໄດ໋ຊ່າງສະໄໝນີ້. ທັນສະໄໝເນາະ. ໂອ້. ປຶບ ຕັດເນາະ ຮຽບຮ້ອຍ. ໄປຕັດອີກບໍ່ຫະ? ຕັດໄປຕໍ່ເດ້. ອໍ ໄປຕໍ່ບໍ່? ບໍ່ເຖິງເນາະ. ວ່າສະໄໝຕະກີ້ເຂົາເຈົ້າເຮັດເຮືອນມີແຕ່ເລື່ອຍເອງນະເນາະ ດຶງຕະຕາດຕະຕາດຕະກີ້ເນາະ. ຄືຄຸມື້ນີ້ມີໂຮງງອກໂຮງງານນີ້ພີ່ນ້ອງເອີຍ ເລື່ອຍເຄື່ອງຈັກລ້ວນໆ. ຕະກີ້ກໍບໍ່ຊີ້ໄດ້ເນາະ ດຶງອ້ອແນດອ້ອແນດອ້ອແນດຢູ່ນີ້ເນາະ ເປັນຊິຂາດລຳໜຶ່ງກໍໄດ້ເຕີບໜຶ່ງ. ເພື່ອຊິໄດ້ໄມ້ມາເຮັດເຮືອນກໍປາດໂຕ ບໍ່ງ່າຍເນາະ. ອາໄສເອົາແຮງເນາະ. ໂອ້ ຕະກີ້ເນາະ ບໍ່ໄດ້ໃຊ້ແຮງຈັກແບບດຽວນີ້. ເອີ ໃຊ້ແຮງຄົນ. ເພື່ອຊິຕັດພໍໄມ້ເຮືອນຫຼັງໜຶ່ງກໍປາດໂຕເນາະ ຢາກເຕີບຢູ່ ສະໄໝຕະກີ້ນະ. ໃຊ້ແຮງຄົນເດ້ ເລື່ອຍມື ດຶງຊາກຈິກຊາກຈິກ. ບໍ່ເວົ້າແລ້ວເນາະ ກ້າມແຂນນະຂຶ້ນເນາະ ຍົກໄປດຶງເດ້ ດຶງຕະຫຼອດ ເພື່ອຊິໄດ້ພໍຫຼັງໜຶ່ງນີ້ເນາະ. ຂ້ອຍໄດ້ເລື່ອຍກັບມືເດ້. ອໍ ເລື່ອຍເປັນ ເລື່ອຍມືນີ້. ເອີ ເປັນ ເຄີຍແລ້ວເນາະ. ເຄີຍ ໂອ້ ກາຍເຄີຍ. ມີແຕ່ນັ້ນແລ້ວ ຫາເຂົ້າກິນວ່າງຫັ້ນ. ເອີ ໄປເລື່ອຍໄມ້ກິນເຂົ້າໄດ້ຊັ້ນນະ. ຊີ້ຕອກຕະປູໃສ່ເລີຍ. ຢ້ານຈີບ ຢ້ານຈີບ. ສູດຕໍ່ ສູດຕໍ່ພີ່ນ້ອງ. ໂອ້ ຄັກຢູ່ໄດ໋ລະວະ ສູດຕໍ່ ຊື້ກາວມາຈອດບັດນີ້. ທຳໄດ້. ງນົວເບິດເລີຍ. ວັນພຸດມັນກໍໄປພະຫັດ ບັດບໍ່ງ່າຍ ມັນມີລົດມີຫຍັງ. ໂອ້ຍ ອັນນີ້ກໍໄດ້ຍ່າງໄປ ຍ່າງໄປແລ້ວບໍ່ໄດ້ຈ້າງລົດຈ້າງຫຍັງມື້ນີ້ ຈ້າງກໍ 20 30 ເພາະວ່າ ໂອ້ຍ ແປ້ງນົວຖົງໜຶ່ງລະວ່າ ດຽວຍ່າງແລ້ວວ່າ. ຊິໄປຕະຫຼາດຢູ່ໃສນະ? ໄປຕະຫຼາດວັນພຸດແລ້ວມື້ອື່ນ. ອໍ ຕະຫຼາດປາໄຫຼ່ບໍ່? ບ້ານຕູມ. ບ້ານຕູມ. ປາໄຫຼ່ ເທື່ອລົດໝູ່ກໍໄປ ເທື່ອລົດໝູ່ບໍ່ໄປແລ້ວກໍບໍ່ໄດ້ໄປ. ນີ້ບໍ່ໄດ້ໄປ ກໍນີ້ເຮົາຍ່າງໄປ ຄັນເສຍກໍລົດກໍເປັນ 25 26 ແລ້ວ. ໂອ້ຍເນາະ ແມ່ນນັ້ນແຫຼະ. ຍ່າງໄປວ່າ ຍ່າງໄປ ຊະເມື່ອຍມາວ່າ. ມາລະນີ້ຄ່ອຍໄປນະ ຫຼັງມາບໍ່ເປັນຫຍັງ ລະອ້ອຍກໍດີ. ໄປໆ ຊະພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຈັ່ງໃດກໍຕາມ ນ້ອງລາວຂໍຂອບອົກຂອບໃຈຫຼາຍໆເດີແມ່ອ້ອຍເນາະ ທີ່ຄອຍຊັບພອດເບິ່ງແຍງລູກຫຼານຕະຫຼອດມາພີ່ນ້ອງເອີຍ. ກໍຂໍໃຫ້ທາງແມ່ອ້ອຍຢູ່ດີມີແຮງເນາະ ສຸກກາຍສະບາຍໃຈແມ່ເອີຍ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນແມ່ເດີເນາະ. ໄປ ສຳລັບຄລິບນີ້ກໍນ້ອງລາວຊິຂໍໂຕໄປກ່ອນພີ່ນ້ອງເນາະ. ເອົາ ບາຍບາຍ ສະບາຍດີ.